ປຸກລະດົມໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດ ຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 30 ເມສາ 2025 ພັນເອກ ລຳໄພ ຍົດປະໄພ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານ ແລະ ປະກາດການຈັດຕັ້ງຢູ່ກອງກໍ່ສ້າງຮາກຖານ 916 ມີພັນເອກ ເຄນວອນ ລໍວັນໄຊ ຮອງກອງບັນຊາການ ປກສ ແຂວງບໍລິຄຳໄຊ, ມີຫົວໜ້າຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງບໍລິຄຳໄຊ, ຮອງກອງບັນຊາການ ປກສ ເມືອງປາກກະດິງ ແລະ ບັນດາພະນັກງານກໍ່ສ້າງຮາກຖານ 916 ເຂົ້າຮ່ວມ. ໃນກອງປະຊຸມ, ພັນໂທ ລຳຊັນ ວົງສາມາດ ຫົວໜ້າກອງກໍ່ສ້າງຮາກຖານການເມືອງ 916 ຂຶ້ນຜ່ານບົດລາຍງານຫຍໍ້ການເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງວ່າ, ກອງກໍ່ສ້າງຮາກຖານການເມືອງ 916 ແມ່ນປະຈຳຢູ່ເມືອງປາກກະດິງ, ປະກອບມີສີ່ກຸ່ມບ້ານ, 17 ບ້ານ, 340 ໜ່ວຍ, 5434 ຫຼັງຄາເຮືອນ, 4965 ຄອບຄົວ, ມີຈຳນວນພົນທັງໝົດ 32,469 ຄົນ, ຍິງ 16,366 ຄົນ, ອາຍຸ 15 ປີຂຶ້ນໄປມີ 22,550 ຄົນ, ຍິງ 11,885 ຄົນ. ໄດ້ຈົດທະບຽນສຳມະໂນຄົວແລ້ວ 4941 ຄອບຄົວ, ຈຳນວນພົນ 29,799 ຄົນ, ຍິງ 15,131 ຄົນ. ໃນໄລຍະຜ່ານມາ, ກອງກໍ່ສ້າງຮາກຖານໄດ້ສຸມໃສ່ເຮັດວຽກງານກໍ່ສ້າງຮາກຖານການເມືອງແນວຄິດ, ເຊື່ອມຊຶມກຳແໜ້ນບັນດາມະຕິ, ຄຳສັ່ງ ໃຫ້ພະນັກງານຮາກຖານຢ່າງເປັນປົກກະຕິ ແລະ ປຸກລະດົມຂົນຂວາຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພາກລັດ ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຈາກນັ້ນ, ພັນຕີ ພູຂົງ ພັນຄູນີວົງສາ ຕາງໜ້າພະແນກການເມືອງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 839/ກມປສ ລົງວັນທີ 17 ກຸມພາ 2025 ແລະ ຜ່ານຂໍ້ຕົກລົງຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການແຕ່ງຕັ້ງຫົວໜ້າ ແລະ ຮອງໜ່ວຍງານຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານ ສະບັບເລກທີ 1626/ຄກທ ລົງວັນທີ 19 ກຸມພາ 2025. ໃນນີ້ປະກາດແຕ່ງຕັ້ງພັນໂທ ສີແກ້ວ ສຸນີວົງ ເປັນຮອງກອງກໍ່ສ້າງຮາກຖານ 916, ແຕ່ງຕັ້ງຮ້ອຍເອກ ໂຕໂຕ້ ຈັນໄຊ ເປັນຫົວໜ້າໜ່ວຍງານບໍລິຫານ, ຮ້ອຍເອກ ປ້ອມ ຈັນດາສະຫວ່າງ ເປັນຫົວໜ້າໜ່ວຍງານກໍ່ສ້າງຮາກຖານ ແລະ ຮ້ອຍເອກ ສີທົນ ມະນີວົງສາ ເປັນຮອງໜ່ວຍງານກໍ່ສ້າງຮາກຖານ ກອງກໍ່ສ້າງຮາກຖານ 916. ໃນໂອກາດນີ້, ພັນເອກ ລຳໄພ ຍົດປະໄພ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ຍັງໄດ້ເນັ້ນໜັກໃຫ້ພະນັກງານແຕ່ລະສະຫາຍສືບຕໍ່ຊີ້ນຳນຳພາພະນັກງານຢູ່ຮາກຖານບ້ານມີຄຸນນະພາບ ໂດຍການເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດໃຫ້ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ກຳແໜ້ນບາດກ້າວຂັ້ນຕອນຕ່າງໆ ໃນການປະຕິບັດວຽກງານກໍ່ສ້າງຮາກຖານການເມືອງ ທີ່ຕິດພັນກັບວຽກງານສາມສ້າງ. ສຳລັບຜູ້ທີ່ໄດ້ຮັບໜ້າທີ່ໃໝ່, ໃຫ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນພະນັກງານທີ່ມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ເປັນພະນັກງານສືບທອດປ່ຽນແທນໃນຕໍ່ໜ້າ. ໃນວັນທີ 1 ພຶດສະພາ 2025 ພັນເອກ ລຳໄພ ຍົດປະໄພ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານ ແລະ ປະກາດການຈັດຕັ້ງຢູ່ກອງກໍ່ສ້າງຮາກຖານ 921 ມີພັນເອກ ທອງພຽນ ກົງສະເດັດ ຮອງກອງບັນຊາການ ປກສ ແຂວງໄຊສົມບູນ, ມີຫົວໜ້າຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງໄຊສົມບູນ, ຫົວໜ້າກອງບັນຊາການເມືອງທ່າໂທມ, ປກສ ກຸ່ມ ແລະ ບັນດາພະນັກງານກອງກໍ່ສ້າງຮາກຖານ 921 ເຂົ້າຮ່ວມ. ໃນກອງປະຊຸມ, ພັນໂທ ສີພະຈັນ ໝັ້ນສຸລິດ ຫົວໜ້າກອງກໍ່ສ້າງຮາກຖານການເມືອງ 921 ໄດ້ຂຶ້ນຜ່ານບົດລາຍງານຫຍໍ້ການເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງວ່າ, ກອງກໍ່ສ້າງຮາກຖານການເມືອງ 921 ແມ່ນປະຈຳຢູ່ເມືອງທ່າໂທມ, ປະກອບມີສອງກຸ່ມບ້ານ, ມີຫົກບ້ານ, 71 ໜ່ວຍ, 1,230 ຫຼັງຄາເຮືອນ, 1,191 ຄອບຄົວ, ມີພົນລະເມືອງທັງໝົດ 7,417 ຄົນ, ຍິງ 2,235 ຄົນ, ອາຍຸ 15 ປີຂຶ້ນໄປ ມີ 4,076 ຄົນ, ຍິງ 1,432 ຄົນ. ໄດ້ຈົດທະບຽນສຳມະໂນຄົວແລ້ວທັງໝົດມີ 1,053 ຄອບຄົວ, ມີຈຳນວນພົນ 6,206 ຄົນ, ຍິງ 2,973 ຄົນ. ຍັງບໍ່ທັນຈົດທະບຽນສຳມະໂນຄົວ 138 ຄອບຄົວ, ມີຈຳນວນພົນ 2,217 ຄົນ, ຍິງ 607 ຄົນ. ອາຍຸ 15 ປີຂຶ້ນໄປ 552 ຄົນ, ຍິງ 293 ຄົນ. ໃນໄລຍະຜ່ານມາ, ກອງກໍ່ສ້າງຮາກຖານໄດ້ສຸມໃສ່ເຮັດວຽກງານກໍ່ສ້າງຮາກຖານການເມືອງແນວຄິດ, ເຊື່ອມຊຶມກຳແໜ້ນບັນດາມະຕິ, ຄຳສັ່ງໃຫ້ພະນັກງານຮາກຖານຢ່າງເປັນປົກກະຕິ ແລະ ປຸກລະດົມຂົນຂວາຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພາກລັດ ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆໃຫ້ຫຼຸດໜ້ອຍຖອຍລົງ. ຈາກນັ້ນ, ພັນຕີ ພູໂຂງ ພັນຄູນີວົງສາ ຕາງໜ້າພະແນກການເມືອງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 839/ກມປສ ລົງວັນທີ 17 ກຸມພາ 2025 ແລະ ຜ່ານຂໍ້ຕົກລົງຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການແຕ່ງຕັ້ງຫົວໜ້າ ແລະ ຮອງໜ່ວຍງານ, ຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານ ສະບັບເລກທີ 1262/ຄກທ ລົງວັນທີ 19 ກຸມພາ 2025. ໃນນີ້ປະກາດແຕ່ງຕັ້ງພັນໂທ ສີທາດ ວົງພະຈັນ ເປັນຮອງກອງກໍ່ສ້າງຮາກຖານ 921, ແຕ່ງຕັ້ງພັນຕີ ມັງ ສີສຸລາດ ເປັນຫົວໜ້າໜ່ວຍງານບໍລິຫານປະຈຳກອງກໍ່ສ້າງຮາກຖານ 921. ໃນໂອກາດນີ້, ພັນເອກ ລຳໄພ ຍົດປະໄພ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ຍັງໄດ້ເນັ້ນໜັກໃຫ້ພະນັກງານແຕ່ລະສະຫາຍສືບຕໍ່ຊີ້ນຳນຳພາພະນັກງານຢູ່ຮາກຖານບ້ານມີຄຸນນະພາບ ໂດຍການເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ກຳແໜ້ນບາດກ້າວຂັ້ນຕອນຕ່າງໆໃນການປະຕິບັດວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານສາມສ້າງ. ສຳລັບຜູ້ທີ່ໄດ້ຮັບໜ້າທີ່ໃໝ່, ໃຫ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນພະນັກງານທີ່ມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ເປັນພະນັກງານສືບທອດປ່ຽນແທນໃນຕໍ່ໜ້າ. ໃນທ້າຍອາທິດທີ່ຜ່ານມາ, ກອງກໍ່ສ້າງຮາກຖານການເມືອງ 913 ໄດ້ເປີດກອງປະຊຸມບັ້ນດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ພ້ອມທັງຜ່ານບົດສຳຫຼວດກວດກາຕີລາຄາຈັດແບ່ງປະເພດສະມາຊິກພັກ, ນາຍ ແລະ ພົນຕຳຫຼວດປະຈຳປີ 2025 ໂດຍການເປັນປະທານຂອງທ່ານພັນໂທ ລັດດາວີ ມະນີວົງ ເລຂາໜ່ວຍພັກຮາກຖານ, ຫົວໜ້າກອງກໍ່ສ້າງຮາກຖານ 913. ມີບັນດາຄະນະພັກ, ຄະນະກອງ, ຮອງກອງ, ພະນັກງານພາຍໃນກອງກໍ່ສ້າງຮາກຖານເຂົ້າຮ່ວມ. ໃນວາລະກອງປະຊຸມໃນຄັ້ງນີ້ໄດ້ເຜີຍແຜ່ເອກະສານຈຳນວນສີ່ສະບັບຄື: ໜຶ່ງ, ເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ. ສອງ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ. ສາມ, ເອກະສານຈັນຍາທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ. ສີ່, ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ຈຸດປະສົງກໍເພື່ອໃຫ້ຄະນະພັກ, ຄະນະກອງ, ສະມາຊິກພັກ, ນາຍ ແລະ ພົນຕຳຫຼວດພາຍໃນກອງກໍ່ສ້າງຮາກຖານ 913 ໄດ້ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມເອກະສານຕ່າງໆ ເພື່ອໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ຊາດ, ຕໍ່ປະຊາຊົນ, ມີແບບແຜນວິທີເຮັດວຽກທີ່ຖືກຕ້ອງທັນສະໄໝ. ທັງນີ້ກໍເພື່ອເປັນການສຳຫຼວດກວດກາຄືນສະຕິຄວາມຕື່ນຕົວ, ເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງໃນການນຳພາຊີ້ນຳຂອງຄະນະພັກ, ຄະນະບັນຊາແຕ່ລະຂັ້ນ ເຂົ້າໃນຂະບວນການວຽກງານຕົວຈິງຂອງກົມກອງ ແລະ ທັງເປັນການກວດກາຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ສະຕິຕໍ່ການຈັດຕັ້ງ, ຄວາມຮູ້ຄວາມສາມາດ ແລະ ແບບແຜນວິທີເຮັດວຽກຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ. ພາຍຫຼັງທີ່ໄດ້ເຊື່ອມຊຶມເອກະສານແລ້ວ, ປະທານກອງປະຊຸມແມ່ນຍັງໄດ້ແນະນຳໃຫ້ບັນດາສະຫາຍສະມາຊິກພັກ, ນາຍ ແລະ ພົນຕຳຫຼວດແຕ່ລະສະຫາຍໄດ້ຜ່ານໃບສຳຫຼວດຕົນເອງ ເພື່ອສັງເກດຕີລາຄາໃນການເຄື່ອນໄຫວປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ, ພ້ອມທັງຈັດແບ່ງປະເພດໂດຍໃຫ້ໝູ່ຄະນະໃນກອງປະຊຸມປະກອບຄຳຄິດຄຳເຫັນ ແລະ ປະຊາມະຕິເປັນເອກະພາບ. ໃນຕອນທ້າຍ, ທ່ານພັນໂທ ລະດາວີ ມະນີວົງ ເລຂາໜ່ວຍພັກຮາກຖານ, ຫົວໜ້າກອງກໍ່ສ້າງຮາກຖານ 913 ກໍໄດ້ໂອ້ລົມຕໍ່ກອງປະຊຸມ ແລະ ເນັ້ນໜັກໃຫ້ສະມາຊິກພັກ, ພະນັກງານນັກຮົບພາຍໃນກອງ ກຳແໜ້ນກ່ຽວກັບວຽກງານສີ່ເນື້ອໃນ ສີ່ຄາດໝາຍ ແລະ ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມ ເພື່ອນຳໄປຈັດຕັ້ງຜັນຂະຫຍາຍຢູ່ຂັ້ນຮາກຖານບ້ານໃຫ້ປາກົດຜົນເປັນຈິງ. ພ້ອມທັງຕັ້ງໜ້າຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ເພື່ອເຮັດໃຫ້ຕົນເອງກາຍເປັນພະນັກງານທີ່ມີຄຸນທາດການເມືອງໜັກແໜ້ນ, ມີຄວາມຮັບຜິດຊອບສູງໃນການປະຕິບັດໜ້າທີ່ການເມືອງຢ່າງມີຜົນສຳເລັດ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ. ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ, ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ. ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838 940 ອີເມວ ກົມຄຸ້ມຄອງ 509. ເຈົ້າ ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ລາວ-ຫວຽດນາມ ສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີແບບພິເສດ. ການຮ່ວມມືລະຫວ່າງສອງປະເທດນັບມື້ນັບແໜ້ນແຟ້ນ, ມີປະສິດທິຜົນທົ່ວຂອບເຂດ, ສອງຝ່າຍໄດ້ສະໜັບສະໜູນເຊິ່ງກັນແລະກັນ ຜ່ານຜ່າຄວາມທ້າທາຍ. ເດືອນກໍລະກົດ 2024 ໃນການຢ້ຽມຢາມປະເທດລາວຂອງທ່ານປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ໂຕເລິມ ເລຂາທິການໃຫຍ່ພັກຄອມມູນິດ ສສ ຫວຽດນາມ, ການນຳສອງປະເທດ ໄດ້ກົດປຸ່ມເປີດໃຊ້ງານຢ່າງເປັນທາງການໃນພິທີການກົດປຸ່ມໂຄງການກໍ່ສ້າງລະບົບຄຸ້ມຄອງພົນລະເມືອງ ແລະ ອອກບັດປະຈຳຕົວ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນເວລາດຽວກັນ, ການນຳກະຊວງປ້ອງກັນຄວາມສະຫງົບທັງສອງປະເທດໄດ້ມອບບົດບັນທຶກຄວາມເຂົ້າໃຈກ່ຽວກັບການກໍ່ສ້າງຜັນຂະຫຍາຍລະບົບຄຸ້ມຄອງພົນລະເມືອງ. ນີ້ແມ່ນໂຄງການທີ່ມີຄວາມໝາຍ ແລະ ຄວາມສຳຄັນເປັນພິເສດໃນຂະບວນການກໍ່ສ້າງລັດຖະບານດິຈິຕອນ, ປະເທດຊາດດິຈິຕອນ. ຂໍ້ມູນພົນລະເມືອງແມ່ນກຸນແຈສຳຄັນໃນຂະບວນການກໍ່ສ້າງເປັນລັດຖະບານດິຈິຕອນ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານການຜັນຂະຫຍາຍໂຄງການທີ່ສຳຄັນດັ່ງກ່າວ, ໃນວັນທີ 2 ສິງຫາ 2024 ສະຫາຍພົນເອກ ວິໄລ ຫຼ້າຄຳຟອງ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເປັນປະທານກອງປະຊຸມເຜີຍແຜ່ຂະຫຍາຍໂຄງການທົ່ວປະເທດ. ກອງປະຊຸມຍັງມີການເຂົ້າຮ່ວມຂອງຫຼາຍກະຊວງຄື ກະຊວງເທັກໂນໂລຊີ ແລະ ສື່ສານ, ກະຊວງພາຍໃນ ແລະ ກະຊວງຕຳຫຼວດຫວຽດນາມ. ໃນວັນທີ 17 ກັນຍາ 2024 ລັດຖະບານໄດ້ອອກຄຳສັ່ງສະບັບເລກທີ 16/ນຍ ໃນນັ້ນມອບໃຫ້ກະຊວງປ້ອງກັນຄວາມສະຫງົບເປັນປະທານ ປະສານສົມທົບກັບບັນດາກະຊວງຂະແໜງການທີ່ກ່ຽວຂ້ອງ ເພື່ອຈັດຕັ້ງປະຕິບັດຜັນຂະຫຍາຍໂຄງການໃຫ້ມີປະສິດທິຜົນສູງ. ປະຊາຊົນລາວຈະໄດ້ຮັບຜົນປະໂຫຍດຄື ປັດຈຸບັນໄດ້ອອກແບບບັດປະຈຳຕົວເອເລັກໂຕນິກຝັງຊິບແບບໃໝ່ ແລະ ເກັບກຳຂໍ້ມູນແບບຟອມຜ່ານໂທລະສັບມືຖື, ສາມາດເປັນທັງບັດປະຈຳຕົວ, ໃບຂັບຂີ່, ບັດປະກັນສັງຄົມ. ພາກທຸລະກິດຈະໄດ້ຮັບຜົນປະໂຫຍດຄື ຢັ້ງຢືນເຈົ້າຂອງບັນດາສະມາຊິກຜູ້ໃຊ້ບໍລິການໂທລະສັບເຄື່ອນທີ່, ຫຼຸດຜ່ອນຄວາມສ່ຽງຂອງຂໍ້ມູນທີ່ບໍ່ຖືກຕ້ອງ ແລະ ຫຼຸດຜ່ອນອັດຕາທີ່ກຸ່ມຄົນບໍ່ດີ ນຳໃຊ້ກໍ່ເຫດການທີ່ຜິດຕໍ່ກົດໝາຍ, ຈັດຕັ້ງຊຳລະເງິນທາງອອນລາຍ, ດຳເນີນທຸລະກິດໃນຮູບແບບສະພາບແວດລ້ອມເອເລັກໂຕນິກ. ລັດຖະບານຈະໄດ້ຮັບຜົນປະໂຫຍດຈາກການສ້າງຖານຂໍ້ມູນຄື ຂໍ້ມູນຂອງພົນລະເມືອງທີ່ໄດ້ຮັບການຄຸ້ມຄອງສຳເນົາ ແລະ ປັບປຸງເປັນປົກກະຕິຈາກຖານຂໍ້ມູນພົນລະເມືອງ, ມີຄວາມເປັນເອກະພາບໃນການຄຸ້ມຄອງຂໍ້ມູນ, ການວາງແຜນນະໂຍບາຍ, ການປະຕິບັດຂັ້ນຕອນການບໍລິຫານ ໃຫ້ມີຄວາມສະດວກງ່າຍດາຍ, ປະຢັດງົບປະມານແຫ່ງລັດ, ປະຢັດງົບປະມານໃນການພິມບັດປະກັນສຸຂະພາບ, ບໍ່ຈຳເປັນຕ້ອງຖືເອກະສານຫຼາຍຢ່າງ, ເພີ່ມດັດຊະນີຄວາມໂປ່ງໃສ, ກໍ່ສ້າງພື້ນຖານການບໍລິຫານແບບມືອາຊີບ, ທັນສະໄໝ ແລະ ໂປ່ງໃສ. ຫ້າບັນຫາໃຫຍ່ປະກອບມີ ທາງດ້ານກົດໝາຍ, ຂໍ້ມູນ, ພື້ນຖານໂຄງລ່າງ, ຄວາມປອດໄພຂອງລະບົບ, ຊັບພະຍາກອນ, ບຸກຄະລາກອນ ແລະ ຕົ້ນທຶນ. ບາງໜ້າວຽກຂອງໂຄງການໄດ້ຮັບການຈັດຕັ້ງປະຕິບັດຜັນຂະຫຍາຍຢ່າງເລັ່ງດ່ວນ ເປັນຕົ້ນ ກະຊວງປ້ອງກັນຄວາມສະຫງົບສອງປະເທດ ໄດ້ອອກແຜນການໄວ້ຫຼາຍສະບັບໃນການຈັດຕັ້ງປະຕິບັດຜັນຂະຫຍາຍໂຄງການ. ບັນດາໜ່ວຍງານທີ່ຂຶ້ນກັບສອງກະຊວງຕາມໜ້າທີ່ ແລະ ວຽກງານຂອງຕົນ ເພື່ອຈັດຕັ້ງຜັນຂະຫຍາຍໃຫ້ມີປະສິດທິຜົນ. ກະຊວງປ້ອງກັນຄວາມສະຫງົບລາວ ໄດ້ຈັດຕັ້ງຄະນະຜູ້ແທນຂັ້ນລັດຖະມົນຕີສາມທ່ານ, ຄະນະຜູ້ແທນຂັ້ນກົມສອງທ່ານ ໄປຢ້ຽມຢາມ ແລະ ຖອດຖອນບົດຮຽນປະສົບການຜັນຂະຫຍາຍໂຄງການຫວຽດນາມ ແລະ ໄດ້ສົ່ງພະນັກງານຈຳນວນ 20 ສະຫາຍໄປຫວຽດນາມ ເພື່ອປະສານສົມທົບກໍ່ສ້າງໂຄງການ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ ຍັງໄດ້ຈັດຕັ້ງຄະນະຜູ້ແທນສອງທ່ານ ເຮັດວຽກຢູ່ລາວ ເພື່ອດຳເນີນສຳຫຼວດຫ້າກະຊວງ, ສາມກົມກອງ, ສີ່ຕຳຫຼວດທ້ອງຖິ່ນ. ປັດຈຸບັນສອງຝ່າຍໄດ້ເອກະພາບມະຕິເຫັນດີປະກາດໃຊ້ ເພື່ອຮັບໃຊ້ວຽກງານຜັນຂະຫຍາຍໂຄງການອອກແບບສຳເລັດຫົກຊອບແວ ກັບບັນດາຂະບວນການຊົ່ວຄາວເພື່ອປະຕິບັດຈັດຕັ້ງຜັນຂະຫຍາຍໂຄງການ. ໃນນັ້ນມີຂະບວນການໂອນຖ່າຍເອກະສານສຳເນົາສຳມະໂນຄົວ ເພື່ອປະຕິບັດຈັດຕັ້ງຜັນຂະຫຍາຍໂຄງການ. ໃນນັ້ນມີຂະບວນການໂອນຖ່າຍເອກະສານສຳມະໂນຄົວເປັນເອກະສານເອເລັກໂຕນິກ ແລະ ໂອນຍ້າຍຂໍ້ມູນ. ຕິດຕັ້ງຊອບແວຄອມພິວເຕີຈຳນວນ 444 ເຄື່ອງ ໃຫ້ແກ່ 18 ແຂວງ ແລະ 148 ເມືອງ. ຍົກລະດັບການສົ່ງສັນຍານເປັນ 5 ເມກາໄບ ໃນຂອບເຂດທົ່ວປະເທດ ແລະ ມາຮອດປັດຈຸບັນ ປກສ ເມືອງຢູ່ບັນດາແຂວງ ໄດ້ຫັນສຳມະໂນຄົວເປັນດິຈິຕອນທັງໝົດ 13,418 ສະບັບ. ໃນຈຳນວນຂອງແຟ້ມເອກະສານສຳມະໂນຄົວທັງໝົດ 761,996 ສະບັບ. ປັດຈຸບັນ ສູນຂໍ້ມູນຫຼັກຫ້ອງແຜນທີ່ດິຈິຕອນ ໄດ້ຮັບການອອກແບບ ແລະ ຕິດຕັ້ງຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ສູນຂໍ້ມູນສຳຮອງໄດ້ຮັບການອອກແບບ ແລະ ຕິດຕັ້ງຢູ່ກົມສະກັດກັ້ນ ແລະ ຕ້ານອັກຄີໄພ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນການໂອນຖ່າຍຂໍ້ມູນ ແລະ ໂອນຖ່າຍສຳມະໂນຄົວເປັນເອກະສານເອເລັກໂຕນິກ. ກົມຕຳຫຼວດຄຸ້ມຄອງຄວາມເປັນລະບຽບຮຽບຮ້ອຍທາງສັງຄົມ ກະຊວງຕຳຫຼວດຫວຽດນາມ ໄດ້ຈັດຕັ້ງປະຕິບັດມອບຮັບ ແລະ ຕິດຕັ້ງບັນດາອຸປະກອນຢູ່ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງຕຳຫຼວດລາວ ສືບຕໍ່ຜັນຂະຫຍາຍຕິດຕັ້ງຊອບແວ ເພື່ອຮັບໃຊ້ໃນການໂອນຖ່າຍສຳມະໂນຄົວເປັນເອກະສານເອເລັກໂຕນິກ, ຮັບປະກັນໃຫ້ໄດ້ 100% ຂອງບັນດາເມືອງ, ແຂວງຢູ່ລາວ ໄດ້ເຊື່ອມຕໍ່ລະຫວ່າງລະບົບລາວ PIM ກັບລະບົບໂອນຖ່າຍຂໍ້ມູນ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງຕຳຫຼວດລາວ ໄດ້ສົມທົບກັບກົມຕຳຫຼວດຄຸ້ມຄອງຄວາມເປັນລະບຽບຮຽບຮ້ອຍທາງສັງຄົມ ກະຊວງຕຳຫຼວດ ສສ ຫວຽດນາມ ຈັດຕັ້ງຝຶກອົບຮົມໃຫ້ພະນັກງານຕຳຫຼວດຈຳນວນ 358 ສະຫາຍ ກ່ຽວກັບວຽກງານໂອນຖ່າຍຂໍ້ມູນເປັນເອກະສານເອເລັກໂຕນິກ ແລະ ພ້ອມດ້ວຍຄະນະຫ້າຊຸດ ທັງໝົດ 125 ສະຫາຍ ທີ່ຂຶ້ນກັບກົມ ເພື່ອຊ່ວຍເຫຼືອ 125 ເມືອງ ໃນວຽກງານຕິດຕັ້ງແນະນຳກ່ຽວກັບລະບົບຊອບແວ ເຊື່ອມຕໍ່ສາຍສົ່ງ ແລະ ຈັດຕັ້ງປະຕິບັດການໂອນຖ່າຍສຳມະໂນຄົວເປັນເອກະສານເອເລັກໂຕນິກໃຫ້ 16 ແຂວງ. ບັດປະຈຳຕົວແບບໃໝ່ ເກັບກຳແບບຟອມ ແລະ ຮູບແບບການເກັບກຳຂໍ້ມູນຜ່ານແອັບພລິເຄຊັນ. ບັນດາບັນຫາຂໍ້ຄົງຄ້າງ ກ່ຽວກັບພື້ນຖານດ້ານນິຕິກຳ, ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງບໍ່ທັນມີບັນດາເອກະສານ, ຂໍ້ກຳນົດ, ກົດໝາຍສະເພາະກ່ຽວກັບວຽກງານການຄຸ້ມຄອງຂໍ້ມູນພົນລະເມືອງ, ການຄຸ້ມຄອງຂໍ້ມູນບັດປະຈຳຕົວ, ກ່ຽວກັບການກຳນົດທິດທາງດ້ານການເມືອງ, ພາລະບົດບາດຂອງຜູ້ນຳ, ໂດຍສະເພາະແມ່ນບົດບາດການຊີ້ນຳນຳພາທີ່ເດັດຂາດ, ໃກ້ຊິດຕິດແທດຂອງການນຳຢູ່ບັນດາທ້ອງຖິ່ນ ຍັງມີບາງຂໍ້ຈຳກັດ, ຍັງບໍ່ທັນສາມາດຈັດຕັ້ງປະຕິບັດໄດ້ຢ່າງແທ້ຈິງ. ຂະແໜງການ ແລະ ບັນດາອຳນາດການປົກຄອງທ້ອງຖິ່ນ ຍັງບໍ່ທັນມີປະສິດທິຜົນສູງ. ດ້ານການຮັບປະກັນເງື່ອນໄຂທີ່ຈຳເປັນກ່ຽວກັບງົບປະມານ, ພື້ນຖານໂຄງລ່າງ, ການຮັກສາຄວາມລັບຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການທີ່ວາງອອກ. ວຽກງານການໂຄສະນາເຜີຍແຜ່ຕໍ່ກັບໂຄງການຍັງບໍ່ທັນໄດ້ຮັບການສຸມໃສ່ຈັດຕັ້ງປະຕິບັດ. ການເອົາໃຈໃສ່ການປະສານງານຂອງບັນດາຂະແໜງການອຳນາດການປົກຄອງທ້ອງຖິ່ນ ຍັງບໍ່ທັນມີປະສິດທິຜົນ. ການຮັບປະກັນເງື່ອນໄຂທີ່ຈຳເປັນກ່ຽວກັບການສະໜອງງົບປະມານ, ພື້ນຖານໂຄງລ່າງ, ຮັບປະກັນຄວາມລັບຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການ, ສ້າງອຸປະສັກຕໍ່ຄວາມສຳເລັດຂອງໂຄງການ. ບັນດາຄວາມສ່ຽງ, ພື້ນຖານດ້ານນິຕິກຳບໍ່ພຽງພໍເພື່ອຈະຈັດຕັ້ງຜັນຂະຫຍາຍໂຄງການ, ບໍ່ສາມາດຮັບປະກັນການອອກບັດປະຈຳຕົວຝັງຊິບພາຍໃນເດືອນມີນາ 2025 ແລະ ການມອບຮັບລະບົບຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວພາຍໃນເດືອນກໍລະກົດ 2025. ບໍ່ສາມາດຮັບປະກັນດ້ານພື້ນຖານໂຄງລ່າງ, ດ້ານຄວາມສະຫງົບປອດໄພຂໍ້ມູນ ເພື່ອໃຫ້ບັນດາພາກສ່ວນທີ່ກ່ຽວຂ້ອງເຊື່ອມຕໍ່ເຂົ້າກັບລະບົບຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ. ເພື່ອຮັບປະກັນການປະຕິບັດໂຄງການໃຫ້ປະສົບຜົນສຳເລັດ ແລະ ມີປະສິດທິຜົນສູງ, ຄະນະຊີ້ນຳໄດ້ຈັດຕັ້ງກອງປະຊຸມເປັນໄລຍະຮີບດ່ວນ ເພື່ອແກ້ໄຂບັນຫາຂໍ້ຫຍຸ້ງຍາກ, ສົ່ງເສີມການດຳເນີນການແກ້ໄຂບັນຫາໃຫ້ມີປະສິດທິພາບໃນການດຳເນີນໂຄງການ. ຫົວໜ້າແຕ່ລະໜ່ວຍງານຕ້ອງມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງ, ມີຄວາມຕັ້ງໃຈທາງການເມືອງສູງ, ມີຄວາມຕັ້ງໜ້າ ແລະ ມີຫົວຄິດປະດິດສ້າງໃນການຈັດຕັ້ງປະຕິບັດໂຄງການ. ເພື່ອເພີ່ມທະວີການກວດກາຕິດຕາມຄວາມຮັບຜິດຊອບຂອງຜູ້ນຳ, ບົດບາດຂອງສະມາຊິກພັກ, ພະນັກງານລັດຖະກອນ, ເອົາໃຈໃສ່ເປັນພິເສດຕໍ່ວຽກງານການຮັກສາຄວາມປອດໄພ ແລະ ຄວາມປອດໄພຂອງຂໍ້ມູນ. ເລືອກເອົາການທົດລອງວຽກງານຜັນຂະຫຍາຍທີ່ເໝາະສົມເພື່ອຮຽນຮູ້ຈາກປະສົບການ ແລະ ປັບໃຊ້ທົ່ວປະເທດ. ປະສານງານເຮັດວຽກງານຮ່ວມກັນຢ່າງແໜ້ນແຟ້ນລະຫວ່າງບັນດາກະຊວງ, ຂະແໜງການ, ອົງການ, ໜ່ວຍງານຕ່າງໆ ເພື່ອຮ່ວມດຳເນີນການໄດ້ແກ່ ຫ້ອງວ່າການສຳນັກງານນາຍົກລັດຖະມົນຕີຕ້ອງສ້າງມາດຕະຖານ, ປັບໂຄງສ້າງຂະບວນການ, ຫຼຸດຜ່ອນ ແລະ ຫຼຸດຄວາມຊັບຊ້ອນຂອງຂັ້ນຕອນການບໍລິຫານ. ກະຊວງພາຍໃນສົມທົບກັບກະຊວງປ້ອງກັນຄວາມສະຫງົບລາວໃນການເຊື່ອມໂຍງ, ປະສານສົມທົບ ແລະ ແບ່ງປັນຂໍ້ມູນລະຫວ່າງສອງລະບົບ ເພື່ອຮັບໃຊ້ການອອກເລກບັດປະຈຳຕົວສະເພາະສຳລັບພົນລະເມືອງ. ກະຊວງເຕັກໂນໂລຊີ ແລະ ການສື່ສານຕ້ອງປະກາດໃຊ້ບັນດາລະບຽບການ ແລະ ມາດຕະຖານສູນຂໍ້ມູນ, ສ້າງບັນດາເອກະສານ, ລະບຽບການ, ຄຳແນະນຳເຕັກນິກການເຊື່ອມຕໍ່, ແບ່ງປັນຂໍ້ມູນລະຫວ່າງບັນດາໜ່ວຍ ແລະ ຮັບປະກັນພື້ນຖານໂຄງລ່າງສາຍສົ່ງ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງການເຊື່ອມຕໍ່, ເຊື່ອມໂຍງ, ແບ່ງປັນລະຫວ່າງຖານຂໍ້ມູນປະຊາກອນແຫ່ງຊາດ ກ່ຽວກັບປະຊາກອນ ແລະ ບັນດາຂໍ້ມູນຂອງບັນດາກະຊວງ, ຂະແໜງການ. ກົມໄຟຟ້າກວດກາຄືນບັນດາຂໍ້ຕິດຂັດຂອງໄຟຟ້າ, ຮັບປະກັນການສະໜອງໄຟຟ້າໃຫ້ບັນດາກະຊວງ, ກົມ, ຂະແໜງການ ແລະ ທ້ອງຖິ່ນຢ່າງພຽງພໍ. ບັນດາກະຊວງ, ກົມ ແລະ ຂະແໜງການທົບທວນກຽມພ້ອມພື້ນຖານໂຄງລ່າງ ເມື່ອມີຄວາມຈຳເປັນໃນການເຊື່ອມຕໍ່ກັບຖານຂໍ້ມູນປະຊາກອນແຫ່ງຊາດ. ສຳລັບບັນດາໜ່ວຍງານພາຍໃຕ້ກະຊວງປ້ອງກັນຄວາມສະຫງົບລາວ ໄດ້ສຳເລັດການສ້າງບັນດາເອກະສານຂໍ້ກຳນົດກົດໝາຍ, ຕ້ອງໄດ້ກວດກາຄືນບັນດາເອກະສານນິຕິກຳທີ່ກ່ຽວຂ້ອງກັບການກຳນົດພົນລະເມືອງ, ບັດປະຈຳຕົວພົນລະເມືອງ, ກົມໂຄສະນາອົບຮົມຕ້ອງເຜີຍແຜ່ຜົນປະໂຫຍດ ແລະ ບົດບາດຂອງລະບົບພົນລະເມືອງ, ບັດປະຈຳຕົວພົນລະເມືອງ, ເພີ່ມທະວີວຽກງານດ້ານບຸກຄະລາກອນ ແລະ ໂຄງຮ່າງການຈັດຕັ້ງ. ກົມພະນັກງານຕ້ອງຊ່ວຍເຫຼືອດ້ານກຳລັງພົນ ແລະ ຮູບແບບການຈັດຕັ້ງ. ຊຸກຍູ້ສົ່ງເສີມການໂຄສະນາເຜີຍແຜ່. ໜ່ວຍງານທີ່ຂຶ້ນກັບບັນດາກົມໃຫຍ່ ຕ້ອງໃຫ້ຄຳແນະນຳໃນການເຊື່ອມຕໍ່ຖານຂໍ້ມູນທີ່ມີຢູ່ກັບຖານຂໍ້ມູນປະຊາກອນແຫ່ງຊາດ. ເຈົ້າ, ທີ່ຜ່ານໄປທັງໝົດນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ກົມຄຸ້ມຄອງສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ 1978 2018 ຄົບຮອບພໍດີ ຮ່ວມສະຫຼອງພິທີວັນນີ້ ທຸກຄົນຍິນດີຍິ້ມ